ມາເລີຍ ມາເລີຍ ມາເລີຍ. ມາ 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 ຖອຍມາ ຖອຍມາ. ບໍ່ມີ ບໍ່ມີ ຖອຍເລີຍ ຖອຍເລີຍ. ໄປເລີຍ ໄປເລີຍ. ລ້ຽວບໍ່ໄດ້ຕິ? ໂອ້ຍ ຕໍ່ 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 ຕໍ່. ໂອ້ຍ ເບິດແລ້ວ. ຢຽບ. ໂອ້ຍ ເບກຕິດແລ້ວຈັກກັນ. ເອີ ແລ້ວ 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 ໄປເລີຍຊະ. ນ້ຳມັນເບິດເທົ່າໃດລິດແລ້ວຫັ້ນ? ໂອ້ຍ ພີ່ນ້ອງເອີຍ ຍັງຄືຍິ້ມແທ້ນີ້ ມັນຄືຕ່າງໝູ່ແທ້ຄັນນີ້ ຊຶ້ງແທ້ນີ້. ໂອ້ ລາວກະຫາກະຊື້ມາໃຫ້ເດືອນດຽວ. ຄ່ອຍເດີ ບ່າວນົງ ພີ່ນ້ອງເອີຍ ລົດຄັນນີ້ ລາວຈະເຮັດແບບໃດເດ້ ສູດເກົ່າບໍ່? ບໍ່ມີເສົາໄຟກະຊິງ່າຍຢູ່. ອີກ ອີກ ຄ່ອຍເດີ ເມຍ ອັນເມືອ ເມຍຮ້າຍເດ້. ເອີ ພໍ ພໍ. ສາຍນິ້ມເພິ່ນ ເອີ ໄດ້ຢູ່ ຫັກສຸດເລີຍ ຫັກສຸດໄປເລີຍ ໄປເລີຍ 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 ໄປເລີຍ. ເຮັດບາດ ຂອງແທ້ ໂອ້ ເຮັດ ເຮັດ ຢຽບ ໂອ້ ສຸດຍອດ ສຸດຍອດ. ເອີ ຊີໂອລາວໃຕ້ ເອີ ທາງອອກຫັ້ນແຫຼະເນາະເຮີ້ຍເນາະ. ໄປຊະ ຕຶງຕາຂ້ອຍບາດນີ້. ນ້ຳມັນຫຼາຍນີ້ໄຄຢູ່. ເອີ ໂອ້ ປາຢູ່ເນາະ ນີ້ນະເນາະ. ໂອ້ຍ ຫັ້ນເອົາໜ້າເອົາໜ້າກິນປາ ເນາະ. ນີ້ລະ ໄປຢືມ ແຄບເນາະ ມັນໄປຢືມ. ມາລົດໄຖ ແຄບ ແຄບແຮງ. ໂອ້ຍ ຊີວິດ ໄປ ໄປ ໂອເຄ ໂອເຄ ໄປ ອື່ນພໍ້ກັນເນາະ ຈັກໂມງ. ເຂົ້າແລ້ວ ຮະ ໃຜເຂົ້າ? ເຂົ້າແລ້ວ ເຂົ້າແລ້ວ ອ້າວ ເຂົ້າແລ້ວ ຊ່າງເວົ້າແທ້ ອອກເມືອເລີຍນະ. ກະວ່າໄດ້ຢູ່ບໍ່ ຄິດວ່າ? ໄດ້ ອອກເມືອ ບໍ່ໄດ້ນີ້ ໂທຫາ ໄດ້ຢູ່ ເອີ ເຂົ້າມາຍັງໄດ້ ເຂົ້າມາມັນບໍ່ກັນ ຢ້ານຝົນຕົກ ໄດ້ຢູ່ ບໍ່ໄດ້ກໍໂທຫາ ນຳຄົນບໍ່ ຄົນອອກບໍ່ ບໍ່ໄດ້ຈະໂທຫາ. ເສົາແລ້ວ ບ່ອນເກົ່າແລ້ວ ຕໍ່ເລີຍບໍ່? ໂດຍ ໂດຍ ຄານມັນໃຫຍ່ ວ່າຢ້ານມາຢູ່ບໍ່ໄດ້ອີກກໍໄດ້ຢູ່ ໄດ້ ໄດ້ຢູ່ ມັນກະຊາທີ່ ໜັງໃນແຫຼະ ບໍ່ໜາງ່າຍ ມີອາບຕົວ ເຮົາມີໂອ່ອາບ ມີກະບວຍອາບ ມີກະບວຍອາບງ່າຍ ໂອ້ ໄດ້ເລີຍ ຄຸ້ນໆ ສະ ບາຍ ຕຽງກະ ຫ້ອງມັນໃຫຍ່ເດ້ ໃຫຍ່ໄດ້ ນັ້ນເຮົາກັບແມ່ຍາວ ໄອ້ເມກ ສົ່ງໄປແລ້ວ ຢູ່ບ້ານພັກຢູ່ແລ້ວ ຄືການບໍ່ມີບັນຫາເນາະ ລະຫວ່າງທາງບໍ່ ເປັນຫ່ວງເນາະ ຢ້ານວ່າມັນ ນັ້ນແຫຼະ ມັນຄາຍໂທຫາດອກ ເພາະວ່າອອກພຸ້ນແລ້ວມັນກໍມີມັນຫຍັງດອກ ເດັ່ນໆໄປໜ້ອຍ ຢ້ານ ເພາະມັນມື່ນ ມີແຕ່ໄປແຄ່ນັ້ນແຫຼະ ໂດຍໆ ເຈີກັນ ເຈີມື້ອື່ນ ໂດຍໆ ມີແຕ່ຄ່ຳມື້ອື່ນເຂົ້າມາກ່ອນເດີ ເຂົ້າມາເຮືອນ ມາເຮືອນຄືກັນກໍໄດ້ ປະມານ ກິນເຂົ້າກິນນ້ຳມັນຈັ່ງອອກກໍໄດ້ ນັ້ນແຫຼະ ຕື່ນແລ້ວກໍປະມານສັກ 11 ໂມງນີ້ກໍໄດ້ 11 ໂມງທ່ຽງກໍໄດ້ ຕື່ນມາແລ້ວກໍຕຽມເຂົ້າມາ ເຈີກັນໃໝ່ ໂດຍ ເດີ ໂດຍໆ ຢູ່ດີມີແຮງ ໂດຍໆ ຂອບໃຈຫຼາຍ ໄປ ມີແຕ່ຈະຂັບລົດອອກແລ້ວກໍບ່າວຕຽງຊິຕາມໄປ ຕາມເບິ່ງໄປສົ່ງ ກະວ່າແນ່ໃຈມັນວິດທາງຍາກແລ້ວກໍຄ່ອຍຊິກັບມາເດີ ໄປ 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 ເປັນຫ່ວງຢ້ານລົດຄານະພີ່ນ້ອງເອີຍ ໄປ ພີ່ນ້ອງເອີຍເນາະ ກະຊິໄປສົ່ງທາງບ່າວນົງກ່ອນ ກັບນ້ອງນິວນະ ສົ່ງໃຫ້ວິດທາງຍາກ ທາງອອກຈາກບ້ານນີ້ແຫຼະ ດຽວບ່າວຕຽງດຽວຊິກັບມາໃໝ່ ເພາະວ່າຢ້ານລົດເພິ່ນຄານະ ມັນບໍ່ມີຄັນທີ່ມີໂຟວິນເລີຍ ກໍເລີຍຊິອອກໄປສົ່ງເພິ່ນ ແລ້ວກໍຈະກັບເຂົ້າມາໃໝ່ ແລ້ວຊິໃຫ້ນ້ອງເມກຂີ່ເມືອນຳບ່າວນົງເນາະ ເພາະເຂົ້າໄປໃນເມືອງຄືກັນ ເຮົາກໍຢ້ານວ່າລົດຄາລົດຫຍັງມັນຊິຍາກພີ່ນ້ອງ ກໍອີ່ຕົນ ທາງກໍຍາກອີ່ຫຼີເດ້ ຝົນຕົກຄ່ອນຂ້າງຈະອັນຕະລາຍ ອັນຕະລາຍເຕີບຢູ່ທາງກໍໄດ້ພີ່ນ້ອງເນາະ. ໂອ້ຍ ໂອ້ຍ ໄດ້ ໄດ້ ພີ່ນ້ອງເອີຍເນາະ ຕາມຕູດກັນໄປ. ນີ້ແຫຼະ ຢ້ານນີ້ແຫຼະ ບໍ່ຕຽງກະທາງຕົວໜ້າເຮືອນນີ້ ແລ້ວກະເລີຍໄປນີ້ກະເຕີບໜຶ່ງຢູ່ ພີ່ນ້ອງເອີຍ ກະວິດສອງສາມບ່ອນນະ. ມັນຍາກໆນະ. ອ້າວ ບໍ່ແມ່ນຄາລະບໍ່ນະ ລົດວ່ານິ້ວລົງນະບໍ່ ວ່າແນວໃດ ລົງແລ້ວນະ ບໍ່ແມ່ນບໍ່ ຄືເປີດປະຕູ ບໍ່ເນາະ ຍັງຢູ່ ພີ່ນ້ອງເອີຍ. ປະ ມັນບໍ່ສະແລັບກໍໄດ້ຢູ່ ສ່ຳສະແລັບຕົກຄອງຫັ້ນແຫຼະ. ໂອ້ ຮຽບຮ້ອຍ ໄປຕາມຮ່ອງມັນນີ້ໄດ້ຢູ່. ຝົນຕົກບໍ່ແຮງບໍ່ທາງ ລາວກໍລົດເຕ້ຍຄ່ອຍໄປ ພີ່ນ້ອງເອີຍ. ທາງຍາກແດ່ຈັກໜ່ອຍ. ໂອ້ຍ ຍາມໃດຊິໄດ້ທາງຢາງຄືໝູ່. ຄ່ອຍເມືອພີ່ນ້ອງ ໂຍກເຢກ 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 ຝົນຫາກະຕົກເຊົ້ານີ້. ກໍຢາກຍາກແດ່ໜ້ອຍໜຶ່ງ ທາງກໍໄດ້. ໄປ ລົດລາວເຕ້ຍຄ່ອຍໄປ. ຈົນເດິກຈົນດື່ນພີ່ນ້ອງເອີຍ ຈົນທ່ຽງຄືນເຄິ່ງ ຊິຮອດບ່າຍໂມງແລ້ວ ຕີ 1 ແລ້ວ. ພາກັນຫຼິ້ນ ແລ້ວກໍມ່ວນເນາະ ຫຼາຍຄົນ ໂອ້ ແຊວສະຢູ່. ໂອ້ຍ ອຶບ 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 ເຮັດ ເຮັດ. ໃນນີ້ແຫຼະພີ່ນ້ອງ ເຫັນນີ້ ຢ້ານສຸດອັນນີ້ ຍາກອີ່ຫຼີເດ້. ສະແລັບນີ້ແມ່ນຮຽບຮ້ອຍໂລດແທ້. ໂອ້ ເຄິ່ງຕີນລົດ. ອຶບ ອຶບ ອຶບ. ໂຕ ພີ່ນ້ອງ ໄປ ຈະຄ່ອຍໄປກໍໄດ້ຢູ່ ຄ່ອຍໄຕ່ໄປ. ທໍລະຫົດແຮງທາງກັນເນາະ. ໄປ ໄປ ພີ່ນ້ອງເອີຍ ອີກບາດໜຶ່ງ. ໂອ້ຍເນາະ ພີ່ນ້ອງເອີຍ ກັ້ນໃຈແມບໆໆຢູ່ເດ້ນີ້. ມັນນອກວິດນັ້ນ ສະແລັບລົງມາ ໂອ້ຍ ກາງຄ່ຳກາງຄືນຍາກເດ້ພີ່ນ້ອງເອີຍ ຈະມາເກືອກຂີ້ຕົມກັນຢູ່ ບໍ່ໄດ້ນອນ ບໍ່ໄດ້ນອນແຫຼະ. ແລະ ຈຶ່ງຕາມເຂົາອອກມາຮອດອັນນີ້ກ່ອນພີ່ນ້ອງເອີຍ ກໍຢ້ານມັນສະແລັບລົງຫັ້ນໂລດ. ໂອ້ຍ ບໍ່ແຮງ ບໍ່ຄຸ້ນທາງນີ້ນະ. ແຕ່ຄືເຮົາເອງນີ້ ທາງເຂົ້າບ້ານເຮົາຈັກວ່າ ໝ່ອງນີ້ມັນໄປໄດ້ໄປບໍ່ໄດ້ ກາງຄືນພ້ອມບາດນີ້ ຍັງໂຄມໄປເດີ ດຽວມັນຊິຍາກຫັ້ນ. ເດ້ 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 ລາງເທື່ອມັນນູນທາງກາງນະ ມັນສະແລັບ ມັນປັດກົ້ນລົງໄປຮອດຄອງຫັ້ນ ຮຽບຮ້ອຍໂລດນະພີ່ນ້ອງ. ອັນຕະລາຍຢູ່ ແຕ່ບໍ່ສະແລັບກໍໄດ້ຢູ່ ໄປຕົງໆ. ຝົນຕົກໃໝ່ໆເນາະ ກໍຍັງໄຄໜ້ອຍໜຶ່ງ. ຖ້າວ່າລົດຢຽບໄປຢຽບມາ ຢຽບມາຢຽບໄປນີ້ ໂອ້ຍ ຮຽບຮ້ອຍຕົວນັ້ນ. ຖືວ່າຊຽນເຕີບຢູ່ພີ່ນ້ອງ ບ່າວນຸ່ງກໍໄດ້ຂັບລົດກໍຖືວ່າເກັ່ງໆ. ກໍເຄີຍຂັບມາກ່ອນຄືວ່າ. ມັນຍາກຍາວເລີຍ ປົກກະຕິມັນຊິຍາກເປັນບ່ອນເປັນບ່ອນ ແຕ່ອັນນີ້ມັນສຸດເລີຍນະ. ຕ້ອງຄ່ອຍໄປ ອຶບ ອຶບ ອຶບ. ໃກ້ແລ້ວພີ່ນ້ອງ ອີກປະມານ 500 ແມັດ ຮອດທາງດຳ ວິດດອກບາດນີ້. ໄປ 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 ໄປ. ໄປ ໃກ້ແລ້ວພີ່ນ້ອງເອີຍ. ກັບໄປກັບມາພໍດີຕີ 1 ພໍດີ. ທີ່ຈິງມັນໃກ້ໆໜຶ່ງເດ້ 3-4 ກິໂລນີ້ແຫຼະ ແຕ່ມັນກໍວ່າທາງຍາກ ຕ້ອງຄ່ອຍໄປເນາະ. ໄປ ໄປ ອຶບ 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 ອຶບ. ໂຕ ໂພດໂພແລ້ວພີ່ນ້ອງເອີຍ. ໄປ ໄປ ຈັກໜ້ອຍຮອດແລ້ວ. ອຶບ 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 ໂອ້ຍ ພີ່ນ້ອງເອີຍ ໂອ້ໂທ້ ລອດໄປ ທີ່ໂທ້. ໄປ ບາດນີ້ ປອດໄພ ກໍ ປອດໄພ ພີ່ນ້ອງເອີຍ ໄຄຢູ່ ນ້ຳມັນລ້າງໄປໝົດແລ້ວ. ແມ່ນໆ ລອດແລ້ວ ລອດແລ້ວ ໄຄແຕ່ນ້ຳມັນລອດ ມັນລ້າງອອກໄປໝົດຂີ້ຕົມນະ. ເປັນຫຍັງ ວ່າໄຄແຕ່ຂີ້ຕົມ ນ້ຳມັນຕົກແຮງ ມັນລ້າງ ຝົນຕົກໃໝ່ເດ້ ໂດຍ ຍັງໄຄຢູ່. ແຕ່ປົກກະຕິແລ້ວມັນ ຖ້າຕົກກາງເວັນນະຍັງຍາກເດ້ ມັນຕົກແລ້ວກໍລົດທ່ຽວເດ້ ມັນຊິເປື້ອນນະ. ອັນຕະລາຍຢູ່. ພໍດີຄັກຢູ່. ຮະ ຄັກບໍ່? ຄັກຈັ່ງໃດ ລົງຄອງເວັນນີ້ດິ ພາກັນດຶງຢູ່. ຂອງແທ້ເດ້. ຂອງແທ້ ຕາຕູບຕາປູໄດ້ສອງມື້ເລີຍເນາະ. ມື້ນີ້ຕື່ນສວຍ ບໍ່ເປັນຫຍັງ ຕື່ນສວຍເອົາ ຈັກ 10 ໂມງ 9 ໂມງ 10 ໂມງ ຕູບຄັກບໍ່? ຍັງຕີບຂ້ອຍກໍພໍຕິ ແບບຕາພໍເລີຍ. ພີ່ນ້ອງເອີຍ ເອົາ ມີແຕ່ແນວນັ້ນແຫຼະ ກະໄປພັກຜ່ອນເດີ ມື້ອື່ນເຈີກັນ. ໂດຍ ມີແຕ່ຕື່ນມາ ດຽວຊິໂທຫາອີກບາດໜຶ່ງ. ຖ້າມັນບໍ່ສົມມາພາຄວນ ກະໃຫ້ຖ້າຢູ່ຂ້າງນອກ ຊິອອກມາເບິ່ງຕົວຈິງ ເບິ່ງຕົວຈິງຫັ້ນນະ. ໄປທາງໃດ? ກະຊິພາເພິ່ນໄປອັນນີ້ແຫຼະ ຄວາມຝັນເພິ່ນຢາກເຈີອັນນັ້ນເດ້ ຢາກໄປເຫັນ ເຫັນທາດເນາະ ທາດ ແລ້ວກະຊິໄປໃສແດ່ ແລ້ວກະໄປເບິ່ງລີງບໍ່? ໄປບໍ່ເບິ່ງລີງ? ໄປບໍ່ເບິ່ງລີງ? ສ່ຳທີ່ເຮົາໄປໄດ້ນະ ຢ້ານມັນຄ່ຳອີ່ຫຍັງ ຖ້າມັນບໍ່ຄ່ຳກໍຈະຄ່ອຍວ່າກັນ ນີ້ກໍຊິໄປທາງໃດ. ນີ້ຄ່ອຍວ່າກັນມື້ອື່ນນັ້ນແຫຼະ. ເລື່ອງຄ່ຳນະ ມັນບໍ່ຄ່ຳດອກ ເພາະວ່າມັນຢູ່ໃນເຂດນີ້ ມັນຄືແບບວ່າເຮົາໄປນີ້ແລ້ວ ແລ້ວເຮົາອ້ອມໄປດົງລີງກະທາງອອກເມືອບ້ານ. ແມ່ນ ແມ່ນ ສັດໄປພຸ້ນເລີຍ ກະເມືອບ້ານ ອ້ອມໂຄ້ງກໍໄດ້ຢູ່ ແຕ່ເມືອຕົບທ້າຍຢູ່ທາດໂພນກໍໄດ້. ທາດໂພນ ຈັກບໍ່ທາດໂພນ? ບໍ່ຈັກ ໃຜເຄີຍຈັກ? ຈັກບໍ່? ບໍ່ເຫັນໃນຄລິບໃນຫຍັງບໍ່? ເຫັນຢູ່ ເຫັນຢູ່ ຜ່ານ ແຕ່ເຮົາບໍ່ເຄີຍໄປ. ນັ້ນແຫຼະ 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 ແຄ່ວ່ານັ້ນແຫຼະ ໄປຮູ້ຢູ່ຫັ້ນແຫຼະ. ແຕ່ວ່າຢູ່ສະຫວັນນະເຂດນີ້ສັກສິດກະນັ້ນແຫຼະ ສອງ ທາດອີງຮັງກັບທາດໂພນ. ທາດໂພນນີ້ເປັນເຕັງໜຶ່ງ ໄປຂໍພອນ. ແມ່ນ ແຕ່ວ່າໄປກາບໄຫວ້ສັກກາລະບູຊາຢູ່ດີມີແຮງນະ ຄືເຮົາຮູ້ກັນນັ້ນແຫຼະ. ແຕ່ບາງຄົນນະໄປຂໍ ແຕ່ໄປຂໍກະໄປບະແລ້ວມັນກະໄດ້ຫັ້ນນະ. ບາງຄົນແບບວ່າບໍ່ເຫັນລູກມາ 20 30 ປີແລ້ວ ໄປຂໍໃຫ້ລູກກັບມາ ບໍ່ໄດ້ ບັດເຫັນມານະ. ແຕ່ກະແລ້ວແຕ່ຄວາມເຊື່ອໃຜມັນ. ແຕ່ເຮົາກະບໍ່ວ່າດອກ. ບາງຄົນຢູ່ນຳກັນກັບເມຍບໍ່ມີລູກ 5 ປີ 10 ປີ ບັດໄປຂໍຕັ້ງ ເມຍບັດຕັ້ງທ້ອງຈັ່ງຊີ້ນະ. ໄດ້ຍິນບາງຄົນເວົ້ານັ້ນ ໄປຂໍໃຫ້ຜົວເລີກຢາມ້າກະມີເດ້. ແມ່ນ ມີເບິດນະ ທຸກຮູບແບບ ແຕ່ວ່າກະແລ້ວແຕ່ດອກຄວາມເຊື່ອ ຄວາມເຊື່ອສ່ວນບຸກຄົນ ພີ່ນ້ອງເອີຍເນາະ. ແຕ່ວ່າຄືເຮົາໄປນີ້ກະໄປໄຫວ້ໃຫ້ຢູ່ດີມີແຮງຫັ້ນແຫຼະ ປະມານນັ້ນແຫຼະ ສ່ຳນັ້ນ. ແມ່ນ ເດີນທາງໄປຕະຫຼອດປອດໄພ. ແມ່ນ ກະຊິພາເບິ່ງຄັນນັ້ນກະອ້ອມໆເນາະ ເບິ່ງສຸຍເບິ່ງຫຍັງທີ່ມັນເປັນເຂື່ອນເປັນອັນນັ້ນແມ່ນ້ຳນັ້ນ ຖ້າວ່ານ້ຳມັນຊິຂຶ້ນນະ ຊ່ວງນ້ຳຂຶ້ນກະງາມຢູ່. ອັນນັ້ນແຫຼະກະອ້ອມແລ້ວກະເມືອ ກະປະມານນັ້ນ. ຟັງເບິ່ງ ຖ້າມັນຝົນຕົກມັນໜັກມັນຫຍັງ ມັນບໍ່ເປັນຕາ ກະຄ່ອຍຊິອອກມາ ແລ້ວກະຢູ່ຂ້າງນອກພີ້. ຢ່າວ່າເຂົ້າໄປມັນຊິລຳບາກຫັ້ນນະ. ຖ້າບໍ່ມີຫຍັງກະດຽວຊິໃຫ້ ໄປກິນເຂົ້າເຮືອນເຮົາອີກ ໃຫ້ຊິເຂົ້າໄປ ອີກຮອບໜຶ່ງ ລ້ຽງສົ່ງ. ໂອ້ຍ ຟັງເບິ່ງ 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 ຟັງເບິ່ງຕົວຈິງກະໄດ້ ຈິງເນາະ. ຢ້ານວ່າມັນນຳ ໂດຍ ພີ່ນ້ອງເອີຍ ຢ້ານມັນ ອັນນັ້ນກະ ບ່າວຕຽງກະຢາກລ້ຽງ ນີ້ແຫຼະ ຕ່າງຄົນຕ່າງຢາກລ້ຽງສົ່ງ ຫຼືວ່າດຽວເບິ່ງຕົວຈິງ ຖ້າມັນຍາກກະຈັ່ງເຮົາຊິອອກມາຫາກິນຂ້າງນອກໄດ້ ພາກິນຢູ່ນອກກະໄດ້ນະ. ຢູ່ທາງເຊໂນ ຢູ່ຮ້ານຢູ່ຫຍັງກະໄດ້. ແມ່ນ ແມ່ນ ຍັງມາກມາຍພີ່ນ້ອງເນາະ. ຂ້ອຍນະສະດວກຢູ່ແລ້ວ ແຕ່ວ່າແມ່ນຢ້ານມັນ ທາງເຂົ້າແລ້ວມັນຍາກ ກະຟັງເບິ່ງ ຖ້າມັນບໍ່ຕົກ ແດດແຈ້ງຫັ້ນນະ ກະບໍ່ມີບັນຫາຫຍັງ. ນີ້ກະໄດ້ຢູ່ດອກໄປ. ເວັນໜຶ່ງກະໄດ້. ໂດຍ ໂດຍ ຄ່ອຍໄປເດ້. ກະໄດ້ຢູ່. ເພາະວ່າກະຢາກໃຫ້ມາອັນຄັກແນ່. ໂດຍ ມີແຕ່ມື້ອື່ນໂທຫາອີກເທື່ອໜຶ່ງເດີ. ໂດຍ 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 ແຕ່ມື້ນີ້ກະບໍ່ຕ້ອງບໍ່ເວົ້າຫຼາຍ ກະຢາກໄປພັກນອນ ພັກຜ່ອນໄປ. ໂດຍ ຢູ່ດີມີແຮງ ພັກ ໂດຍ ນອນຫຼັບຝັນດີ. ໂອເຄເດີ. ໄປ ພີ່ນ້ອງເອີຍເນາະ ໄປພັກຜ່ອນ. ສູ້ ຢ້ຽມ ລູກຫຍັງ ລູກຊາຍ ມາພີ້ ມາພີ້ ລູກຊາຍ ຍັງບໍ່ຈົບຢູ່ ຍັງມີຢູ່. ດຽວພໍ່ ຫອມແກ້ມພໍ່ແດ່ ບືນພໍ່ ບືນພໍ່ເພິ່ນຊິລ້ຽງກາແຟຢູ່ດອກ. ມາຫອມແກ້ມໄດ້ ໃຫ້ຊິລ້ຽງ. ຫອມໄດ້ ຫອມໂລດຕິ. ເອົ້າ ຈັບໄດ້ເດ້. ເອົາຊິບໍ່ ເອົາແລ້ວ. ເຫັນວ່າແລ້ວອັນນັ້ນກະໄດ້ ເຫັນລຸນແຮງໃດ ຫຼາບຈ້ອຍໄດ້ ບໍ່ມາສະຫວັນນະເຂດເດ້. ມາເອົາວິວ ມາ ໂອ້ຍ ເວົ້າຕົງດີກວ່າ ອ້ອມໆແດ່ ເຫັນວ່າກະໂຄ້ງໆແດ່. ໄປພີ່ນ້ອງ ໃຫ້ທີມງານພັກຜ່ອນກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ມື້ອື່ນເຈີກັນ. ບາຍບາຍ ບາຍບາຍ ບໍ່ໄຫວລະ.